ກະສະບາຍດີ ມື້ນີ້ພົບພໍ້ຢູ່ຊ່ອງນ້ອງປັນລາວໃຕ້ຄືເກົ່າເນາະ. ມື້ນີ້ຢູ່ວັດເນາະ ມື້ນີ້ມັນເປັນມາບຸນ ຮ່ວມບຸນກະຖິນເນາະ. ຢ່າລືມຄອມເມັນຊ່ອງນ້ອງປັນລາວໃຕ້ແດ່ເດີ ເພາະວ່າມື້ນີ້ນ້ອງປັນມາແຫ່ບຸນກະຖິນເນາະ. ຖ້າຄລິບບໍ່ຖືກໃຈກະຂໍໂທດຂໍອະໄພນຳຫຼາຍໆເດີ ເພາະວ່ານ້ອງປັນຄາວຽກແດ່ເນາະ ຫາເຮັດທາງເຮືອນຄົວເນາະ ເຮັດຂອງກິນຂອງຢາກເນາະ. ມີແຕ່ນ້ອງປັນຊິຖ່າຍບັນຍາກາດງານແຫ່ບຸນຜ້າປ່າກະຖິນເນາະ ໂດຍລວມເບິ່ງໃຫ້ທຸກຄົນ ພາທຸກຄົນໄປເບິ່ງບັນຍາກາດໂດຍລວມໄດ້ເນາະ. ຢ່າລືມຄອມເມັນຊ່ອງນ້ອງປັນລາວໃຕ້ແດ່ເດີ ວ່າຊິເປັນແບບໃດເນາະ ໃຫ້ທຸກຄົນໄດ້ເຫັນເນາະ. ຢູ່ວັດປ່າບ້ານໂນນມີໄຊ ເມືອງລະມາມ ແຂວງເຊກອງເນາະ. ຢ່າລືມທຸກຄົນໄປເບິ່ງກັນໄດ້ເນາະ. ດຽວຊິຖ່າຍບັນຍາກາດໂດຍລວມເນາະ ງານບຸນກະຖິນຂອງເຮົາເນາະ. ດຽວໄປເບິ່ງກັນເລີຍ. ສຸກກາຍສະບາຍໃຈແລ້ວບາດນີ້ເນາະ. ກະຖິນປີ 2025 ເປັນປີທີ່ຄ້ຳຄູນ ເປັນປີທີ່ຄ້ຳຄູນ ຖືວ່າບັນຍາກາດກໍເປັນໃຈເດີ ແດດກໍບໍ່ອອກເນາະ ແດດກໍບໍ່ອອກ ປົກກະຕິເປັນ 8 ໂມງນີ້ແດດຊິອອກ ຖືວ່າເທວະດາກໍເປັນໃຈໃຫ້ພວກເຮົາມາຮັບ ໃຫ້ຮອດອົບເອົາເນາະ ເທວະດາກໍເປັນໃຈ ໃຫ້ພວກເຮົາທຳບຸນໃຫ້ຮອດອົບເອົາ ປົກກະຕິ 8 ໂມງຕໍ່ໄປນີ້ແດດຊິອອກແລ້ວນີ້ ຖືວ່າປີນີ້ເປັນປີພິເສດ ນີ້ມີທັງພໍ່ແມ່ຄູບາອາຈານ ການນຳພາຄອບຄົວ ຕະຫຼອດທັງພໍ່ແມ່ປະຊາຊົນທຸກຄົນ ກໍທີ່ເຂົ້າມາຮ່ວມດ້ວຍດວງຈິດດວງໃຈອັນບໍລິສຸດ ທີ່ມາຮ່ວມກັນ ແລະ ເປັນເຫດເປັນປັດໄຈໃຫ້ເທວະດາເນລະມິດບໍ່ໃຫ້ແດດອອກເນາະ ແລະ ພະເຈົ້າໃຫ້ພວກເຮົາຈະຊຸ່ມເຢັນດີເນາະ. ວານນີ້ກໍມີຝົນຕົກລົງມາເລັກນ້ອຍວານນີ້ເນາະ ມື້ນີ້ກໍເນລະມິດບໍ່ໃຫ້ແດດອອກ ມື້ນີ້ຖືວ່າເຕັມໃຈໃນການຂະບວນແຫ່ຂອງພວກເຮົາ ບໍ່ໃຫ້ຮ້ອນອົບເອົາ ບໍ່ໃຫ້ຮ້ອນອົບເອົາ ນັ້ນແຫຼະ ຖືວ່າເປັນປີມົງຄົນ ເປັນປີພິເສດ ເປັນປີພິເສດ ເປັນມົງຄົນ. ເອົາ ໂຮແຮງເດີ ໂຮເດີ ຜູ້ໃດໂຮແຮງ ເງິນໄຫຼມາ ທອງໄຫຼມາເດີ. ໂອ້ຍ ຂໍໃຫ້ສຸຂະພາບແຂງແຮງເດີ ຢ່າເຈັບຢ່າປ່ວຍຕະຫຼອດປີຕະຫຼອດໄປເດີ. ວັດປ່າ ວັດປ່າສຸກສະຫວັນ ວັດລາວ ບ້ານເຊກອງ. ເພິ່ນບໍ່ຈັກ ສະໝັກໃຈຕໍ່ມາຕອບ. ສາມໂຕ ສີ່ໂຕເດີ. ເອົາ ສາເດີ ສາເດີ. ເອົາ ໂຮເດີ ໂຮເດີ. ຜູ້ໃດໂຮແຮງ ໃຫ້ລ່ຳໃຫ້ລວຍເດີ. ໄປນອກແລ້ວກັນ ໄປນອກ ໄປນອກ ເອົາ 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 ເອົາ. ຖ່າຍຮູບວິດີໂອຄູບາອາຈານໄວ້ເດີ ຈັກໜ້ອຍເດີ. ຖ່າຍບັນທຶກພາບຄູບາອາຈານໄວ້ແດ່ ເປັນພາບມົງຄົນ ເປັນພາບສິລິມົງຄົນ. ສຳລັບມືກ້ອງກໍຢືນຢູ່ກັບທີ່ກໍໄດ້ເດີ ມືກ້ອງເດີ ມືກ້ອງຢືນຢູ່ກັບທີ່. ຕອນນີ້ກໍໄດ້ ຈົບພິທີແຫ່ກອງກະຖິນແລ້ວເນາະ ມີແມ່ອອກແມ່ຕົ້ນເພິ່ນກະມາອະນາໄມທຳຄວາມສະອາດເນາະ ກວ້າງໃຫຍ່ໄພສານເດີ. ຖ່າຍບັນຍາກາດຮອບໆເດີ ແຂກເຂົາກໍຈະເມືອແລ້ວເນາະ ແຂກເພິ່ນກໍຈະບາງລົງ ບາງລົງແລ້ວ ນ້ອງປານຈະມາຖ່າຍ ມັນບໍ່ໂດນ ເລີຍຕ້ອງຍ່າງໄປໃກ້ໆ ທັງພໍ່ເຖົ້າສົມນຶກ ທັງພໍ່ອ້ອນ ມາຮັບປະທານອາຫານເດີພໍ່ເດີ ພໍ່ເຖົ້າສົມນຶກເພິ່ນມາໃຫ້ພໍ່ທັງວ່າ ພໍ່ທັງວ່າພາເພິ່ນມາຮັບປະທານອາຫານ ເພິ່ນມາຮັບປະທານອາຫານກ່ອນ. ອັນນີ້ຈະເປັນໂຮງທານນ້ຳປານະຂອງເພິ່ນໝົດແລ້ວເນາະ ຄົນກະຫຼາຍເຕີບ ກະຈະມີຫຼາຍໂຮງທານ ມີເຂົ້າປຽກ ເຝີ ນ້ຳປານະ ຫຼາຍຊະນິດເນາະ. ນີ້ ບັນຍາກາດຂອງບ້ານເຮົາກໍຈະປະມານນີ້ ບັນຍາກາດຮອບໆວັດເດີ. ທາງໜ້າກໍຈະເປັນໂຮງທານນ້ຳ ໂຮງທານເຂົ້າປຽກ ເຂົ້າປຽກກໍລະນີເນາະ. ນ້ອງປານກໍບໍ່ໄດ້ກິນນຳເພິ່ນນະ ເພາະວ່າບໍ່ຄິດຢາກປານໃດ. ຖ່າຍຮູບເພິ່ນສັນເຂົ້າປຽກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ສາລາ ຢູ່ສາລາເດີ. ແມ່ນໆ ສາລາ. ອັນນີ້ໂຮງທານເຂົ້າປຽກເນາະ. ອັນນີ້ຈະເປັນໂຮງທານນ້ຳປານະ. ອັນນີ້ສັງ ເຂົ້າປຸ້ນເນາະ. ອັນນີ້ໂຮງທານເຂົ້າປຸ້ນ. ບັນຍາກາດ ຄົນກໍຈະເບົາບາງລົງແລ້ວເນາະ ເພິ່ນຈະກຽມເມືອແລ້ວ. ຍັງແຕ່ນ້ອງປານຈະຖ່າຍບັນຍາກາດໂດຍລວມຢູ່ວັດປ່າບ້ານໂນນມີໄຊຂອງເຮົາເນາະ. ນີ້ກໍຈະເປັນບັນຍາກາດທາງເຮືອນຄົວເດີ. ນີ້ແມ່ອອກແມ່ຕົ້ນເພິ່ນມາເຮັດບຸນເຮັດທານເນາະ. ມາເບິ່ງທາງເຮືອນຄົວເນາະ ວຸ່ນວາຍຂະໜາດ. ຮະ ໂດຍ ນີ້ອາຫານຂອງເຮົາກໍຈະໄດ້ ບໍ່ທັນໄດ້ແລ້ວເນາະ ຍັງຢູ່ໝໍ້ຢູ່. ບ້ານເຮົາກໍມີຄວາມສາມັກຄີກັນຫຼາຍເຕີບເນາະ. ໃສ່ພະແນກຕຳບັກຫຸ່ງເຮົາ ນີ້ນະ. ໃສ່ແຫຼະ ຜູ້ຊິຈັບກ້ອງຫັ້ນ. ບໍ່ ຈະກະປິ່ນໜ້າ ເປັນຕາແຊບເນາະ. ບໍ່ ໂຍນໃຫ້ຕິ ເອົານຳຕິ. ມາ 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 ໃສ່ແຫຼະ. ເຮົາກໍໄດ້ປະມານນີ້ເນາະ. ດຽວໄປເບິ່ງບັນຍາກາດໂດຍລວມເນາະ. ນີ້ກະສຳເລັດງານບຸນກະຖິນເນາະ. ເພິ່ນກະກຽມນັບເງິນນັບຄຳເນາະ. ຖັດມາກໍຈະເປັນທາງແມ່ຄົວ ພະແນກລ້າງຖ້ວຍລ້າງບ່ວງເນາະ. ໂອ້ ມີແຕ່ຄົນດຸໆໝັ່ນໆເນາະ ລ້າງທຸກລ້າງຍາກເພິ່ນວ່າ. ໃຫ້ໄດ້ບຸນໄດ້ກຸສົນນຳເດີ. ຖ້ວຍບ່ວງຂວາງຊາມເນາະ. ຄົນລ້າງຖ້ວຍແຮ່ງໄດ້ບຸນຄັກໄດ໋ນີ້ເນາະ. ເປັນເທົ່າໃດພັນຄົນພຸ້ນໄດ໋ນີ້ ຖ້ວຍນີ້ ເອົາກິນນີ້. ກະສາທຸນຳເພິ່ນເນາະ. ຖ້ວຍບ່ວງຫຼາຍຂະໜາດແຕ່ເຊົ້າພຸ້ນເນາະ ບໍ່ຢູ່ບໍ່ເຊົາ. ບັນຍາກາດທາງເຮືອນຄົວ ອັນນີ້ເພິ່ນກະຈັດສັນຖ້ວຍບ່ວງຂວາງຊາມ ຜູ້ນັ່ງໂສກັນກະມີ. ງາມຢູ່ ງາມຢູ່. ຕັດພາບມາຄົນງາມຂະໜັບເງິນເນາະ. ສະບາຍດີ ນັບເງິນບໍ່? ນີ້ກໍຊິໄດ້ນັບເງິນນັບຄຳເນາະ. ສຳເລັດເປັນທີ່ຮຽບຮ້ອຍເດີ ງານບຸນກະຖິນຂອງວັດບ້ານເຮົາ. ຜູ້ເຖົ້າຜູ້ແກ່. ດອກໄມ້ໃສ່ກະສອບເລີຍ.